ເອົາ ມື້ນີ້ກະຝົນຕົກຫາກວ່າເຊົາ ຝົນຕົກຟ້າຮ້ອງ ເດືອນ 5 ເດືອນ 6 ເນາະ. ໂຊກດີທີ່ວ່າທ່ານສອນເຂົ້າມາຫຼິ້ນນຳ ບໍ່ນຶກບໍ່ຝັນວ່າເພິ່ນຊິທ່ຽວໄປທ່ຽວມາຢູ່ນີ້ ຖາມຫຼິ້ນກໍວ່າມາອີ່ຫຼີ. ສະບາຍດີທ່ານສອນ. ຄັບຜົມ ສະບາຍດີ. ມາໄດ້ຈັກມື້ແລ້ວ? ມາມື້ນີ້ ມາມື້ນີ້. ມາມື້ແລງນີ້. ໂອ້ ບໍ່ເມື່ອຍຂີ່ຍົນຫວາ? ໂອ້ ເມື່ອຍເລີຍເນາະ. 10 ກວ່າຊົ່ວໂມງເນາະ 16 17 ຊົ່ວໂມງໄດ້ມາຈາກຮາວາຍກໍໄດ້ເນາະ. ມາກໍມາຖືກມື້ຝົນຕົກພໍດີ. ອຶ່ງນີ້ກໍບໍ່ອຶດເດ້ ອຶ່ງບ້ານເຮົານະ ຄັນຝົນຕົກຈັ່ງຊີ້ນີ້ ໂອ້ຍ ຕຽມໂລດລະ ຕະຫຼາດມື້ອື່ນນີ້ນະ ຮ້ອງແອບໆໆໆພຸ້ນແຫຼະ. ບ້ານອ້າຍຕຸ້ຍລາວກໍຢູ່ໃກ້ໆບ້ານເພິ່ນເນາະ. ຢູ່ໜອງໄຮຄືກັນ. ບ້ານດຽວກັນ. ອັນນີ້ກໍໜອງໄຮແຫຼະ. ລາວຢູ່ຂ້າງໆກັນ ກໍເລີຍລາວເອີ້ນມາກິນເຂົ້ານຳໜ້ອຍໜຶ່ງ. ຊຸມແຊວກັນ ພໍດີຕ້ອນຮັບນ້ອງໃໝ່ ນີ້ທ່ານຕຸ້ຍ ຕຸ້ຍມາຈາກຮາວາຍ ນີ້ນະ ລູກນ້ອງທ້າວທຣຳ ເພິ່ນສົ່ງມາລາວພີ້ກ່ອນ ລູກນ້ອງທ້າວທຣຳນະ. ສະບາຍດີຕຸ້ຍ. ສະບາຍດີ. ມາໄດ້ດົນປານໃດແລ້ວ ມາຢູ່ລາວນີ້? ເດືອນປາຍເດ້. ເດືອນປາຍແລ້ວຫວານີ້. ໂອ້ ແຕ່ກ່ອນຢູ່ໃສ ຢູ່ໃສ ບ້ານເກີດຫວາ ບ້ານພີ່ບ້ານນ້ອງຫວາ? ຢູ່ບ້ານເກີດ ຢູ່ບ້ານນ້ອງສາວ. ມາຕົກພຸ້ນ ເຂົາໄປປະກັນອອກມາ. ເຂົ້າຢູ່ບ້ານນ້ອງສາວກ່ອນ. ພໍ່ແມ່ເດ້ ຢູ່ພີ້ບໍ່ ຄືຢູ່ພຸ້ນ? ພໍ່ແມ່ເພິ່ນເສຍຊີວິດເບິດແລ້ວ. ພໍ່ແມ່ເສຍຊີວິດເບິດແລ້ວ ເຫຼືອແຕ່ນ້ອງສາວເນາະ. ເຫຼືອແຕ່ນ້ອງສາວ ນ້ອງຊາຍ. ອອກຈາກບ້ານເຮົານີ້ດົນແລ້ວຫວາ ໄດ້ຈັກປີແລ້ວ ແຕ່ປີ 1900 ເທົ່າໃດ? ໂອ້ 40 ປີແລ້ວເດີ ອອກຈາກບ້ານເຮົານະ. ບໍ່ເຄີຍມາຈັກເທື່ອແມ່ນບໍ່? ບໍ່ເຄີຍມາຈັກເທື່ອ. ຄັນຕາທອງບໍ່ສົ່ງມາ ບໍ່ໄດ້ມາຈ້ອຍ. ບໍ່ໄດ້ມາຈ້ອຍ. ໄດ້ກັບຄືນມາຢູ່ບ້ານເຮົາຄືເກົ່າເນາະ. ບໍ່ຄິດວ່າຈະໄດ້ມາດອກ ຄັນເຂົາບໍ່ສົ່ງມານີ້ນະ. ຍັງມີໃຜແດ່ຢູ່ພຸ້ນ ຢູ່ຮາວາຍນີ້? ໂອ້ ກໍຍັງມີນ້ອງຊາຍ. ຍັງມີນ້ອງຊາຍ. ຊື່ ຄົນໜຶ່ງບໍ່? ຄົນໜຶ່ງອີກ ຢູ່ໂຮງໝໍດຽວນີ້ນະ. ບໍ່ສະບາຍ. ບໍ່ສະບາຍ. ໂອ້ ເປັນຂ່າວທີ່ບໍ່ດີເນາະ ແນວນັ້ນກໍໄດ້. ຢູ່ຄຳສີເດ້. ອັນນີ້ ຕຸ້ຍ ຫຼືວ່າຄຳດີ ເປັນອ້າຍຂອງຄຳສີເນາະ. ນ້ອງຊາຍຊະວ່ານອນຢູ່ໂຮງໝໍ ທີ່ວ່າເປັນສະໂຕຣກ ຢູ່ໂຮງໝໍໄປບໍ່ໄດ້ ພໍ່ແມ່ກະເສຍເບິດແລ້ວວ່າຊັ້ນ. ແລ້ວກັບຄືນມາກໍມາຢູ່ນຳພີ່ນຳນ້ອງ ຈາກນ້ອງໄປກໍອາຍຸພໍຈັກປີ ນ້ອງສາວກໍ 4-5 ປີ. ບັດນີ້ເຂົາກໍຕົກລົງໄດ້ຜົວແລ້ວເນາະ ເປັນຄອບເປັນຄົວກັນ. ບັດນີ້ນະ ຄວາມຜູກພັນກໍຍັງຄືເກົ່າ ບໍ່ຮູ້ວ່າຫຼາຍວ່າໜ້ອຍ ເລື່ອງຄວາມຜູກພັນນີ້ກໍຍັງຮັກແພງກັນຄືເກົ່າ ອ້າຍນ້ອງເນາະ. ດີລະ ດີໆໆ ຊັ້ນນະ. ເອົາ ຄັນມາຕົກພີ້ແລ້ວກໍຊິຖາມແຕ່ວ່າກົກປາຍສາເຫດເນາະ ທີ່ວ່າຖືກທ້າວທຣຳສົ່ງມານີ້ ມີບັນຫານີ້ຕັ້ງແຕ່ຍັງນ້ອຍບໍ່ ຫຼືວ່າຍັງໃຫຍ່? ແຕ່ອາຍຸ 19 ປີ. ມີບັນຫາເລື່ອງຄະດີ. ຄວາມກະຕືລືລົ້ນຂອງໄວລຸ້ນເນາະ. ໄວລຸ້ນພຸ້ນແຫຼະ. ບໍ່ຕິໃຜ ໃຜກະຖືກມາແນວນັ້ນເບິດທຸກຄົນເນາະ. ເອົາ ກະຢ່າ ໄດ້ມາຢູ່ບ້ານເຮົາ ບ້ານເກີດເມືອງນອນ. ລອງເລົ່າທີ່ວ່າເລີ່ມຕົ້ນ ທີ່ວ່າເປັນຈັ່ງໃດ ທີ່ວ່າເຂົາໄປເອົາຈັ່ງໃດ ມາຈັ່ງໃດ ໄປຖືກຈັບຖືກກຸມມາຈັ່ງໃດເດ້? ໂອ້ ໂຕນີ້ເລື່ອງນີ້ມັນຍາວເດີ. ມັນຍາວ ຕອນແລກ ຄວາມໝາຍວ່າ ຕອນແລກໆນີ້ ພວກໄອສ໌ນີ້ໄປເອົາຢູ່ໃສ? ຕຳຫຼວດໄປເອົາຢູ່ໃສ? ເຂົາໄປເອົາຢູ່ຄາບ້ານເລີຍ. ເອົາຢູ່ຄາບ້ານເລີຍ. ຕອນນັ້ນນີ້ແມ່ນເຮັດຫຍັງຢູ່ຕອນນັ້ນນະ? ເອົ້າ ຕື່ນເຊົ້າມາກຳລັງກິນກາເຟຢູ່ ເພາະມື້ພັກນັ້ນນະ. ໂອ້. ກະນັ່ງກິນກາເຟ ເຂົາໄປເຄາະຕູ້ເລີຍນະ. ກິນກາເຟຕອນເຊົ້າ. ແລ້ວເຂົາມາເຄາະຕູ້ເອົາ. 9 ໂມງນະ. ໂອ້ ກຳລັງພໍດີເວລາໄປລາໄປການເນາະ. 9 ໂມງແຕ່ເຊົ້າ. ແລ້ວເປັນແນວໃດບາດນັ້ນ? ເຂົາກໍບອກວ່າ ຊິເອົາເຮົາໄປເຊັກອິນ. ໄປກັບໄປກະຍັງດີເດ້ ກໍຍັງກັບມາເອົາໂຟນໄປ. ໄດ້ໂທລະສັບໄປນຳ. ໄດ້ໂທລະສັບໄປນຳ ຊັ້ນບໍ່ຮູ້ຈັກຫຍັງເລີຍ. ໄດ້ເງິນໄດ້ຄຳຕິດໂຕໄປນຳບໍ່? ກໍມີເງິນຕິດກະເປົາໄປ 941 ໂດລາ. ໄດ້ມາເບິດບໍ່ລະ? ໄດ້ມາເບິດ. ໂອ້ ໂຊກດີ ໂຊກດີ. ຫຼັງຈາກທີ່ວ່າເຂົາເອົາໄປແລ້ວ ເຂົາເອົາໄປທາງໃດແດ່? ເຂົາກໍເອົາເຂົ້າໄປຢູ່ເຟເດີໂຣ. ແບບຄຸກເຟເດີໂຣນະ ເຂົາຝາກຂັງຢູ່ຫັ້ນ ຂອງເປັນພວກໄອສ໌. ດົນປານໃດໄປຢູ່ຫັ້ນ? ອີກມື້ໜຶ່ງຊິຮອດ 3 ເດືອນ. ອີກມື້ໜຶ່ງຊິຮອດ 3 ເດືອນ. ຢູ່ຮາວາຍຫັ້ນຫວາ? ຢູ່ຮາວາຍນະ. ແລ້ວເຂົາບໍ່ໄດ້ເອົາຍ້າຍໄປຢູ່ທາງອື່ນໄດ້ບໍ່? ບໍ່ ໄປຢູ່ຮາວາຍ ອອກຈາກຫັ້ນກໍແມ່ນຍ້າຍເຂົ້າແຊນຟຣານຊິສໂກ. ເດ້ ເຂົາໄປແຊນຟຣານຊິສໂກຊັ້ນນະ. ແຊນຟຣານຊິສໂກຍັງໄປຫຼາຍລັດອີກ. ໄປຢູ່ແຊນແຟນຫັ້ນຈັກມື້? ໂອ້ ແຊນແຟນຢູ່ຫັ້ນແມ່ນລາວ 4 ຊົ່ວໂມງ. ແລ້ວເຂົາສົ່ງມາເບເກີຟິວ ແຄລິຟໍເນຍ ແຄລິຟໍເນຍ ເບເກີຟິວເນາະ. ເອີ ແລ້ວຫຼັງຈາກນັ້ນກໍມາ ໄປຢູ່ຫັ້ນ ນອນຢູ່ຫັ້ນຄືນໜຶ່ງ ແລ້ວເຂົາກໍສົ່ງໄປອາຣິໂຊນາ. ມີໝູ່ຢູ່ບໍ່ລະ ໄປນຳ? ມີ ມີຢູ່ຄົນໜຶ່ງຄົນລາວ ຊື່ອຶ່ງ. ຄົນລາວຫັ້ນ ອອກຈາກ ຫຼານຕູ້ນູດີນະ. ອອກຈາກຮາວາຍບໍ່? ດຽວນີ້ມັນຍັງຢູ່ໃນແຄມກໍບໍ່ຮູ້. ເອີ ຄົນລາວອອກຈາກຮາວາຍມາພ້ອມກັນ. ຫຼານຕູ້ນູດີຫັ້ນນະ. ດຽວນີ້ໄດ້ມາລາວ ໄດ້ມາລາວພ້ອມກັນບໍ່ ຄືວ່າແນວໃດ? ໄດ້ມາລາວພ້ອມກັນ. ໂອ້ ຊື່ອຶ່ງຫັ້ນນະ. ເອີ ນ້ອງຫຼັງ. ໂອ້ ນີ້ເດີພີ່ນ້ອງ ບັກແອນະ ໂຕບໍ່ແມ່ນຕິ. ອັນນີ້ເປັນຄົນແລກ ບໍ່ ນ້ອງຫຼັງນະ. ເປັນຄົນແລກ ຊື່ອຶ່ງກັບຄົນຜູ້ນີ້ ໄລ່ອອກຈາກຮາວາຍກ່ອນ ທີ່ວ່າພວກໄອສ໌ໄດ້ໄປຈັບເອົາເນາະ. ລາວຢູ່ຟາກທາງເບິ່ງນີ້ນີ້ເດ້. ເຫັນໜ້າຊື່ໆຢູ່. ເອີ ຫຼັງຈາກນັ້ນໄປຢູ່ເບເກີຟິວແລ້ວໄປໃສຕໍ່ບັດນີ້? ເຂົາສົ່ງອອກຫັ້ນໄປອາຣິໂຊນາ. ໄປອາຣິໂຊນາອີກ ໄດ້ຈັກມື້ຢູ່ຫັ້ນ? ໂອ້ ຢູ່ຫັ້ນຫຼາຍມື້ເດ້ ສອງສາມມື້ ແລ້ວກໍໄປຢູທາອີກ. ຮອດຢູທາພຸ້ນ? ເອີ ໄປອີກ ໄປນັ້ນຢູທາ ຂຶ້ນຍົນໄປຢູທາ. ເຂົາພາໄປທ່ຽວກັນບໍ່ ຄືວ່າຈັ່ງໃດ ກ່ອນຊິມານີ້? ເຂົາພາຂີ່ຍົນຫຼິ້ນ. ພາຂີ່ຍົນຫຼິ້ນ. ຂີ່ຍົນໄປຫັ້ນ ແລ້ວກໍໄປກັບຄືນເດ້. ກັບຄືນໄປໃສບັດນີ້? ໄປເອົາຄົນຢູ່ຢູທາ ແລ້ວກັບຄືນມາອາຣິໂຊນາອີກ. ລົງໄປລົງມາ ຢູ່ ມານອນຢູ່ອີກຄືນໜຶ່ງອີກ. ໂອ້ ແລ້ວກໍໄປເທັກຊັສບັດນີ້. ຮອດເທັກຊັສອີກບັດນີ້. ເອີ ໄປຢູ່ເທັກຊັສເກືອບອາທິດ. ເຂົາລະພາທ່ຽວໄປທົ່ວສະຫະລັດອາເມລິກາເນາະ. ໂອ້ ໄດ້ຫຼາຍເມືອງເລີຍ. ມີແຕ່ຄົນລາວບໍ່ຢູ່ນຳກັນ? ຄົນລາວຢູ່ນຳກັນ ແລ້ວກໍລາວມົ້ງ. ຢູ່ນຳກັນ ຢູ່ເທັກຊັສ ແລ້ວເຂົາຈະໄປທອດໃນເທັກຊັສ ມື້ນີ້ນະ. ຄົນລາວກັບລາວມົ້ງ. ອອກຈາກລັດເທັກຊັສແລ້ວໄປໃສອີກບັດນີ້? ເພື່ອນມັນລໍຖ້າຂຶ້ນຍົນລະ ຕອນນັ້ນນະ. ໂອ້ ຖ້າຄົນເຕັມ. ຖ້າຄົນເຕັມແລ້ວກໍມາລາວ. ເອີ ເຕັມ 200 ຄົນ ແລ້ວກໍເຂົາຈະໄປ ເຂົາຈະຂົນແຕ່ລະເມືອງເຂົ້າໄປ ໄປລົງຢູ່ເທັກຊັສເບິດ. ໂອ້ ໄປທ້ອນກັນຢູ່ຫັ້ນ. ເອີ ທ້ອນຢູ່ໃນເທັກຊັສຫັ້ນ. ແລ້ວມາພ້ອມກັນນີ້ມີຈັກກີ່ຄົນ ມີຫຼາຍປານໃດ ມີຈັກກີ່ຄົນມາ? ຕອນທ່ຽວກັນມານີ້ 200 ແຕ່ຄົນເຮົາໜ້ອຍ ມີແຕ່ 57 ຄົນໜຶ່ງ ຕົວນັ້ນມີຫວຽດເບິດ. ໂອ້ໂຫ ຫວຽດຫຼາຍກວ່າລາວ. ເອີ. ຄວາມໝາຍວ່າລາວນີ້ ລາວມົ້ງນີ້ຕ່າງຫາກ. ລາວມົ້ງກັບລາວນີ້ລະ ເຂົາໄລ່ໃສ່ກັນເລີຍ. ໂອ້ ເຂົາໄລ່ໃສ່ກັນເລີຍ. ເອີ ແລ້ວບັດນີ້ຫວຽດນັ້ນຕ່າງຫາກ ບັດຊຸດສອງມາລາວຫຼາຍກວ່າ ລາວມາ 150 ກວ່າເດ້ ຊຸດອອກຈາກລຸ້ນຫຼັງ. ໂອ້ ເປັນຮ້ອຍ. ດຽວນີ້ຍັງກອງຢູ່ຫັ້ນເດ້. ໄດ້ຍິນນັ້ນ ໝໍນັ້ນວ່າຢືນໄປນຳເຮົານະ ເຂົາວ່າເຂົາຖືກຮັບແລ້ວ ເຂົາຊິສົ່ງໄປບ່ອນອື່ນກ່ອນ ເພາະວ່າດຽວນີ້ມັນບໍ່ມີບ່ອນຢູ່. ຢູ່ອັນລາວນີ້ຫວາ? ຢູ່ແຄມ. ມັນເຕັມບໍ່? ມັນເຕັມດຽວນີ້ນະ. ໂອ້ ຄວາມໝາຍວ່າ ຄົນທີ່ວ່າຖືກສົ່ງມາລາວແລ້ວ ບໍ່ມີພີ່ນ້ອງໄປປະກັນເອົາ ຫຼືວ່າບໍ່ມີທາງໄປ. ເອີ ແລ້ວບັດນີ້ຖືກຈັງຫວະທີ່ວ່າ ຈຳພວກອື່ນທີ່ວ່າຖືກສົ່ງມາອີກ ແລ້ວມາທ້ອນຢູ່ນຳກັນອີກ ແລ້ວບໍ່ມີໝ່ອງຢູ່ ບໍ່ມີບ່ອນພັກ. ອັນນັ້ນລະ ມັນເຕັມເນາະ. ມັນເຕັມດຽວນີ້ນະ ມັນບໍ່ມີໝ່ອງພັກ ແລ້ວກໍສະປອນເຊີບໍ່ມາເອົາ. ໂອ້ ຄັນຮ້ານອາຫານນີ້ລວຍເດ້. ບັດນີ້ເຂົາຊິສົ່ງໄປປະເທດອື່ນເດ້. ເອົາໄປໃສອີກ ບັດມາຕົກລາວແລ້ວຍັງຊິໄປໝ່ອງອື່ນຢູ່ຫວາ? ບໍ່ ເຂົາຊິບໍ່ເອົາມານີ້ເລີຍ ເຂົາຈະໄປຝາກໄວ້ຟີລິບປິນບໍ ໄປຝາກໄວ້ ກວມພຸ້ນລະເນາະ ແຖວເອເຊຍ. ເອີ ກ່ອນ ເວລາມັນມີຄົນໂຕນີ້ໝົດ ແລ້ວເຂົາຈະເອົາຊຸດນັ້ນເຂົ້າມາ ເຂົາຊິບໍ່ເອົາເຂົ້າມາລາວເລີຍ. ເພາະວ່າຢູ່ນີ້ມັນຍັງເຕັມຢູ່ ຄົນບໍ່ໄປເອົານະ ແລ້ວເຂົາບໍ່ມີສະປອນເຊີ. ມັນບໍ່ມີສະປອນເຊີໄປຮັບເອົາເນາະ. ໂອ້ ແລ້ວມາສຸດແລ້ວມັນກໍຫຼາຍເດ້. ໝົດໄປກ່ອນນະ ຫຍັງເຂົາເຈົ້າຍັງບໍ່ທັນຮູ້ເດ້. ເຮົາເວົ້າກັນມື້ສອງສາມມື້ໄປຫຼິ້ນສວນກຸດນັ້ນນະ. ແຕ່ວ່າ ບໍ່ມີໃຜຮູ້ ທ່ານສອນນີ້ກໍບໍ່ຮູ້ວ່າທາງນີ້ມາແມ່ນບໍ່ນີ້? ບໍ່ຮູ້ວ່າເຂົາໄປອັນນ່າ ກວດຄົນຢູ່ຮາວາຍ. ເຮົາຍັງລົມກັນຢູ່ສາມສີ່ມື້ວ່າ ໂອ້ຍ ອັນນັ້ນ ອ້າຍບໍ່ໄປດອກ ອັນນັ້ນ ຮາວາຍນີ້. ໂອ້ ອ້າຍບໍ່ທັນໄປເທື່ອດອກ ຮາວາຍນະ. ພວກເຮົານີ້ນະ ບອກເວົ້າກັນ ບໍ່ມາເທື່ອດອກ ບໍ່ທັນ ເພາະວ່າບໍ່ໄດ້ຍິນຂ່າວຜູ້ໃດເອົາຈາກບ້ານເຮົາໄປ ແລ້ວບໍ່ໄດ້ຍິນຂ່າວວ່າເຂົາໄປເອົາ ກໍເລີຍວ່າກັນໄປຊັ້ນ. ບັດນີ້ຍັງມາແປກໃຈວ່າ ອ້າວ ຕຸ້ຍໄດ້ມາ. ກໍໝາຍຄວາມວ່າມັນລົງແລ້ວ. ແລ້ວມາເຈີກັນຢູ່ພີ້ ບໍ່ຮູ້ ບໍ່ຮູ້ກັນວ່າທ້າວທຣຳສົ່ງມາເນາະ. ມີແຕ່ວ່າຂ້ອຍຢ້ານວ່າມັນໄປກວດຕາມເຄມ ຕາມຄະດີ ຄະດີຂອງໃຜຢູ່ລັດໃດ ລັດໃດ ລັດໃດ ເປັນຄົນເຮົານີ້ ມັນໄປກວດ ກວດ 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 ກວດວ່າເຄີຍມີຄະດີບໍ່ ມັນຄືໄປເອົາໂລດ. Probation ຢູ່ແລ້ວ. ທີ່ເຮົາໄປເຊັກອິນແຕ່ລະປີ ລະປີ ລະປີນະ. ໂອ້ ພວກເຂົານີ້ຊິເອົາງ່າຍ. ໂອ້ ແຕ່ລະປີໄປເຊັກອິນບໍ່? ເອີ ຕ້ອງໄດ້ເຊັກອິນຄູ່ປີ ຄູ່ປີ ຄູ່ປີ. ແຕ່ 3 ເດືອນຜ່ານມານີ້ ພວກເຈົ້າ GPS ໃສ່ຂ້ອຍ ແບບມັນເອົາມົງນັ້ນນະໃສ່ຂ້ອຍ ໃສ່ແຂນໃສ່ຂາເນາະ. ຂາບໍ່ໃສ່ EM ຫັ້ນນະ. ມັນຢາກມົງແບບມົງ Apple ນະ. ແລ້ວມັນຊິຖ່າຍຮູບຢູ່ນີ້ເລີຍ ແລ້ວສະແກນເຂົ້າໄປໃນຈໍທີວີ. ຄັນເຂົາໃສ່ມົງແລ້ວໄປໃສນີ້ ເຂົາກໍຮູ້ໝົດແລ້ວເນາະ. ຮູ້ໝົດ. ແຕ່ວ່າແຕ່ລະມື້ເຂົາຊິເຊັກອິນຕອນເຊົ້າ 7 8 ໂມງ 9 ໂມງ 10 ໂມງ. ເຂົາຊິເຊັກມາວ່າມັນປີບໆໆມາດອກ ເຮົາມາບີບໂຄດເຮົາເຂົ້າໄປ ແລ້ວມັນກໍຊິອອກຮູບເຮົາຢູ່ນີ້. ແລ້ວມັນກໍສົ່ງເຂົ້າໄປໃນຄອມພິວເຕີຂອງເພິ່ນ. ໂອ້ ອອກສະແກນໜ້າອອກ ແລ້ວມັນວ່າ ຄັນມັນບໍ່ຮູບມັນກໍແດງ ຄັນມັນຮູບມັນກໍຂຽວ. ແລ້ວຕອນຢູ່ຮາວາຍນີ້ມີລູກມີເມຍບໍ່? ໂອ້ ມີ ມີເມຍຢູ່ ມີລູກຜູ້ໜຶ່ງ ລູກສາວ. ຢູ່ນຳກັນບໍ່ ຫຼືວ່າປະຮ້າງກັນແລ້ວ? ບໍ່ ໄດ້ປະກັນໄດ້. ໂອ້ ປະຮ້າງກັນແລ້ວ. ຫຼາຍປີ. ຕອນທີ່ວ່າອ້າຍໄປເອົາຫັ້ນ ຕຳຫຼວດໄປເອົາຫັ້ນ ແປວ່າຢູ່ຄົນດຽວ? ເອີ ຢູ່ຜູ້ດຽວ. ແລ້ວໄດ້ຫຍັງມາແດ່ທີ່ມາຕິດໂຕມານຳ? ບໍ່ໄດ້ຫຍັງຈັກຢ່າງ ໄດ້ແຕ່ໂສ້ງຂາສັ້ນກັບເສື້ອ. ໂອ້ ໂຊກດີທີ່ວ່າມີເງິນ ໂຊກດີໄດ້ໂຟນ ໂຟນກັບເງິນ 900 ດອນເນາະ ຕິດຖົງມາເນາະ. 941 ດອນ. ແຕ່ວ່າບາງຄົນຫັ້ນມີເງິນຕິດຖົງມາ 20 ດອນກໍມີ 10 ດອນກໍມີເດ້. ເອີ ເພາະວ່າບັງເອີນເດ້ ເພາະວ່າເຂົາໄປລັດເອົາຢູ່ກາງທາງ. ແມ່ນໆ. ແລ້ວບໍ່ໄດ້ຫຍັງມາບາດນີ້ນະ ປະໝົດແມ່ນບໍ່ ທັງເຮືອນທັງຊານບາດນີ້? ປະເບິດ ເສຍເບິດ ທຸກສິ່ງທຸກຢ່າງເຂົາຢູ່ຫັ້ນ. 70 ກວ່າພັນໄດ້ເສຍ. ໂອ້ ຍັງຢູ່ຫັ້ນນະ. ອັນໃດ ເງິນບໍ່? ທັງເງິນ ທັງລົດ ຂ້ອຍຊື້ມາຂາຍ 10 ຄັນມື້ນະ. ບໍ່ ລົດໄຟຟ້ານະ. ລົດຈັກໄຟຟ້າ. ເອີ ລົດໄຟຟ້າ ລົດເອເລັກຕິກໄຟຟ້ານະ. ໂອ້ ເປັນການສູນເສຍຢ່າງໃຫຍ່ເນາະ ແລ້ວບໍ່ໄດ້ສັ່ງໄດ້ລາໃຜ. ມັນກໍບອກວ່າເຫດຜົນຫຍັງ? ເຫດຜົນຄະດີເຮົາເກົ່າເຮົານະ. ມັນບອກວ່າຈັ່ງຊັ້ນບໍ່? ເອີ ຄະດີເກົ່າເຮົາຕີກັນແຕ່ຍັງອາຍຸ 19 ປີພຸ້ນນະ. ແຕ່ວ່າອີ່ຕົນພວກເຂົາເຈົ້າບໍ່ມີຄອບຄົວນະ ເກີດຢູ່ຫັ້ນ. ມາແລ້ວມັນບໍ່ມີພີ່ນ້ອງໄປເອົາ ມັນຢູ່ຫັ້ນເຕັມ. ບໍ່? ໂອ້ ແລ້ວກໍບັດນີ້ເຂົາຊິຖາມອາຊີບເຈົ້າວ່າ ເຈົ້າເຮັດຫຍັງໄດ້ແດ່? ເວລາຄັນສະປອນເຊີເຂົາມານະ ເອົາ ເຂົາຊິຖາມພວກຕຳຫຼວດນັ້ນວ່າ ເຈົ້າເຮັດຫຍັງໄດ້ແດ່? ເວລາເຂົາເຂົ້າໄປສຳພາດ ຕມ ນະ. ແລ້ວຄັນເຈົ້າເປັນເກັ່ງພາສາອັງກິດ ພວກສະປອນເຊີມາ ຊິມາເອົາ ເຂົາບອກວ່າ ເອົາລາວໄປຮຽນ ເອົາໄປສອນພາສາອັງກິດກໍໄດ້ ສະປອນເຊີ ແຕ່ສະປອນເຊີມາເລືອກເອົາ ນັ້ນລະ ຕາມທີ່ເຂົາເຈົ້າເວົ້າກັນນັ້ນ ຄືເຈົ້າເປັນຊ່າງລົດ ເຈົ້າກໍໄປແປງລົດຊັ້ນນະ. ກໍແປວ່າມີວິຊາອາຊີບຫຍັງແດ່ ເອີ ວິຊາອາຊີບຂອງໃຜມັນ ຕິດໂຕມາຫັ້ນ ພໍໄດ້ເຮັດລາເຮັດການເນາະ ລ້ຽງຊີບຕົວເອງ. ນັ້ນນະ. ໂອ້ ສະປອນເຊີຄົນຫຍັງ ຄົນລາວຫັ້ນບໍ່? ຄົນຫຍັງກະຢ່າ ຄົນຫຍັງກະຢ່າ ຖ້າວ່າເຈົ້າຕ້ອງການ ຖ້າເຈົ້າຕ້ອງການແລ້ວໄປໝາຍເອົາໂລດ. ເອີ ເຈົ້າຢາກໄດ້ຄົນໃດ ຊ່າງແປງລົດບໍ່ ເຮັດຮົ້ວເຮັດສວນບໍ່ ຫັ້ນນະ ແລ້ວແຕ່ເຈົ້າຕ້ອງໄປສຳພາດເອົາ. ຄົນຢູ່ເມືອງລາວນີ້ໄປສຳພາດເອົາແມ່ນບໍ່? ແມ່ນ ໄປສຳພາດເອົາແລ້ວກໍໄປຢູ່ນຳ. ເອີ ທີ່ຈິງແລ້ວເຂົາເຈົ້າຫັ້ນ ຄືຄົນພວກນີ້ນີ້ ສະປອນເຊີໄປຮັບປະກັນເອົາມາ ຕ້ອງຢູ່ໃນເຮືອນ ຢູ່ໃນອ້ອມແອ້ມແຖວນີ້ ໄປຢູ່ເມືອງອື່ນລັດອື່ນບໍ່ໄດ້ ແຂວງອື່ນກໍບໍ່ໄດ້ເດ້. ອັນນີ້ນະ ແຕ່ເຮົານີ້ທິດໜ້າຊິ ນອກຈາກພີ່ນ້ອງ ນອກຈາກພີ່ນ້ອງ ໄປຮັບເອົາ ຕ້ອງ ແມ່ນ ຕ້ອງທີ່ວ່າໄປເຮັດໜັງສືໃບຍົກຍ້າຍ. ແລ້ວຜູ້ປົກຄອງ ສ່ຳວ່າຜູ້ປົກຄອງຫັ້ນລະ ເຈົ້າຕ້ອງຮັບຜິດຊອບ ຖ້າເຂົາເຮັດຫຍັງຜິດມາ ເຈົ້າແມ່ນສະປອນເຊີ ຮັບຜິດຊອບຕົວນີ້ລະ. ແມ່ນ. ແລ້ວມາຢູ່ຄຸກ ຢູ່ສູນຕ້ອນຮັບນີ້ດົນປານໃດ? ໃນລາວທິດປາຍ. ອາທິດປາຍ. ໂອ້ ແລ້ວກໍໄດ້ອອກມາເນາະ. ເອີ ຕອນໄປນີ້ ນ້ອງຊາຍ ນ້ອງສາວ ຕອນໄປຢູ່ເມການີ້ ອັນນີ້ກໍຊິສຳພາດຄືນຫຼັງອີກ ຕອນໄປເມການີ້ອາຍຸຈັກປີ? ໂອ້ ຕອນໄປຕົກເມກາອາຍຸ 19 ປີ. ອອກຈາກບ້ານເຮົາ ອອກຈາກບ້ານເຮົານີ້ໃນລາວ ປີ 1980 ຫຼື 82 ອອກຈາກບ້ານເຮົານີ້ຫວາ? ເອີ ແລ້ວກໍໄປສູນໜອງຄາຍ ໄປສູນ ນາໂພ ນາໂພ ໄປສູນຢູ່ຊຽງໃໝ່ກ່ອນ ໄປສູນນາໂພ. ໄປນຳຄອບຄົວບໍ່? ພໍ່ແມ່ບໍ່? ເຄີຍມີໃຜແດ່? ໄປນຳພໍ່ ຄອບຄົວ ເອີ ມີຈັກຄົນລະ? ເອີ ເປັນສາມຄົນເນາະ. ອອກຈາກຫັ້ນກໍຍ້າຍໄປຢູ່ຟີລິບປິນປີໜຶ່ງອີກ. ອອກຟີລິບປິນປີໜຶ່ງ ແລ້ວໄປຕົກລັດໃດບາດນີ້? ບາດນີ້ເຂົາສົ່ງບິນໄປຊານຟຣານຊິສໂກ ແລ້ວໄປຕົກ ອອກຊານຟຣານໄປວິສຄອນຊິນ ມິວອກກີ້. ໄປຢູ່ມິວອກກີ້ບາດນີ້. ເອີ ໄປຢູ່ມິວອກກີ້ ວິສຄອນຊິນ. ອອກຈາກມິວອກກີ້ແລ້ວໄປລັດອື່ນອີກ. ໂອ້ ຫຼາຍ ເກືອບທົ່ວລັດ ຢູ່ອາເມລິກາ ເກືອບທົ່ວລັດ ເກືອບຄູ່ລັດ. ມາຢູ່ໃນອາເມລິກາ. ແຕ່ວ່າມາຢູ່ເມືອງລາວນີ້ກໍຍັງໂຊກດີເນາະ ພໍ່ແມ່ບໍ່ມີກໍຍັງມີນ້ອງ ມີອ້າຍ ມີນ້ອງເນາະ ຍາດຕິພີ່ນ້ອງຍັງຕ້ອນຮັບຢູ່ເນາະ ກໍຍັງໂຊກດີ. ແມ່ນໆ. ຫຍັງກະຢ່າເດີ ສູ້ໆ. ເອີ ຜູ້ໃດ ກໍວ່າສູ້ໆ ຕ້ອງສູ້ ເອີ ສູ້ຊີວິດເຮົາ. ຍົກໂປ້ໃຫ້ຢູ່ວ່າສູ້ໆ ເຂົາວ່ານະ. ຊີວິດເຮົາມັນ ເອົາ ເລືອກບໍ່ໄດ້ເດ້. ແມ່ນແລ້ວ ບໍ່ມີໃຜຢາກຖືກດອກ ແຕ່ມັນຈຳເປັນເນາະ. ດີລະ ເຂົາສົ່ງມາ ຊິຊັ້ນກໍບໍ່ໄດ້ມາ. ຄັນເຂົາບໍ່ສົ່ງມາກໍບໍ່ເຫັນເມືອງລາວອີກ. ບໍ່ເຫັນເລີຍເມືອງລາວເດ້. ຊາດນີ້ແມ່ນບໍ່ເຫັນຈ້ອຍແມ່ນບໍ່? ເຂົາຍຶດບັດໄວ້ແລ້ວ ເຂົາບໍ່ໃຫ້ມາ. ໄດ້ມາຊິດີແລ້ວ ຕັ້ງໃຈວ່າຊິມາຫຼາຍເທື່ອລະ ໄປຂໍເຂົາ ເຂົາບໍ່ໃຫ້. ເຂົາບໍ່ໃຫ້ມາເນາະ. ເອີ ເປັນການທຣຳສົ່ງມາ. ແຕ່ທຣຳນີ້ກໍວ່າລາວດີແດ່ໜ້ອຍໜຶ່ງ ລາວສົ່ງມາ. ຄັນຫຼາຍຄົນເວົ້າກໍດ່າລາວຫັ້ນລະ ວ່າລາວບໍ່ດີ. ຄັນຮູ້ສຶກວ່າຊິໄດ້ມານີ້ ເຮົາຍັງໄດ້ແລ່ນເງິນໂຊໆ ແລ່ນເງິນນັ້ນແລ່ນນີ້ ພໍໄດ້ກິນເນາະ. ອັນນັ້ນມັນ ອັນນີ້ເຮົາກໍສ່ຳວ່າມາແຕ່ໂຕ ສົ້ງເສື້ອຂາຄີງ. ເອີ ກໍອາໄສແຕ່ພີ່ໆນ້ອງໆເນາະ. ເອີ ພີ່ໆນ້ອງໆ ນ້ອງແຊນ້ອງສາວ ນ້ອງໜຸ່ມຢູ່ທາງອາເມລິກາເດ້ ຄອຍຊ່ວຍເຫຼືອນຳກັນເລັກໆນ້ອຍໆ. ໃນຮາວາຍນີ້ມີຜູ້ໃດມາແດ່? ຮະ? ຄົນລາວຢູ່ໃນຮາວາຍນີ້. ໂອ້ ຫຼາຍແລ້ວ. ຮະ? ມີຫວາ? ຍັງມີບັກອື່ນຢູ່ຫັ້ນ ແຕ່ຄົນຢູ່ເມືອງໃຫຍ່ນີ້ຫຼາຍ ແຖວມິນນິໂຊຕານີ້ຫຼາຍກວ່າໝູ່. ບໍ່ ຄົນມາຈາກຮາວາຍ ຄົນຈາກຮາວາຍມີໃຜແດ່? ມີແຕ່ສອງຄົນ. ໂອ້ ເປັນຄົນແລກ ເອີ ຂ້ອຍ ທີ່ອອກຈາກຮາວາຍ ໄປຢູ່ຫັ້ນແຫຼະ ກ່ອນໝູ່. ຊື່ອຶ່ງແມ່ນບໍ່? ຄົນໜຶ່ງ. ເອີ ຊື່ອຶ່ງ. ເອົາ ຊື່ ພີ່ນ້ອງທາງຮາວາຍເຮົາ ຖ້າໄດ້ເບິ່ງຄລິບນີ້ແລ້ວກໍລະວັງໂຕເນາະ ໃຫ້ລະວັງໂຕໃຫ້ດີຫັ້ນລະ. ເອີ ບໍ່ໄປບໍ່ມາ ຢູ່ບ້ານຢູ່ຊ່ອງຫັ້ນແຫຼະດີກັນ. ເຂົາບອກວ່າອຶ່ງໃດ? ອຶ່ງເນາະ ບັກລະ ບັກລັງ. ໂອ້ ຫຼານຕູ້ໜູດີ ຢູ່ນານາກິລາ. ໂອ້ ເຂົາເຈົ້າເປັນພີ່ນ້ອງກັນ. ບ່ອນຕູ້ແມ່ເປັນ ໄປຢູ່ຫັ້ນຫວາ? ຄູ່ມື້ ກຸທິດ ກຸທິດນະ ຫຼິ້ນໄພ້ ຫຼິ້ນໄພ້. ເອີ ໄປຫຼິ້ນໄພ້ກັນ. ເອີ ບຳລຸງສະໝອງ. ເອີ ນັ້ນລະ ບຳລຸງສະໝອງ ກຸທິດລະ ເປັນການພັກຜ່ອນ. ເອົາ ເຮົາກໍໄດ້ສຳພາດທີ່ວ່າຄົນມາຈາກຮາວາຍແດ່ເນາະ ຖືກທ້າວທຣຳສົ່ງມາ. ອັນນີ້ທ່ານສອນ ອັນນີ້ເພິ່ນມາຢາມ ປີນີ້ແມ່ນສາມເທື່ອແລ້ວຫວາ? ມານີ້ນະ ສອງເທື່ອ. ວ່າເຫັນຢູ່ເລື້ອຍໆ 2-3 ເດືອນເຫັນແລ້ວ 2-3 ເດືອນເຫັນແລ້ວ. ປີໜຶ່ງສອງເທື່ອ. ຂອບໃຈ ຂອບໃຈທີ່ເອົາມາຢາມເນາະ ຢູ່ບ້ານດຽວກັນກັບທ່ານສອນນີ້ນະ ຢູ່ບ້ານໜອງໄຮນີ້ແຫຼະ. ຖ້າຜູ້ໃດທີ່ວ່າໄດ້ເບິ່ງຄລິບນີ້ແລ້ວກະຢ່າລືມກົດໄລ ກົດແຊ Subscribe ເນາະ. ເອີ ຂອບໃຈຫຼາຍໆ. ຂອບໃຈຫຼາຍ. ຖ້າເບິ່ງຄລິບຕໍ່ໄປ.